ຄົນ ມື້ນີ້ເຮົາພາກັນມາຊື້ເບຍໃໝ່ ຊິໄປປູກ. ມື້ນີ້ກໍເປັນມື້ວັນທີ 1 ເດືອນ 6 ເປັນວັນປູກຕົ້ນໄມ້ ກໍພໍດີເໝາະເລີຍກັບຝົນລິນ ຝົນຕົກລິນ ແລ້ວກໍເລີຍພາກັນມາຊື້ເບຍໃໝ່ ຊິເອົາໄປປູກຢູ່ສວນທຸກຄົນ. ຕອນນີ້ພາກັນມາເລືອກຊື້ເບຍໃໝ່ ຢູ່ຮ້ານນີ້ ເຂົາມີເບຍໃໝ່ຫຼາຍໆເດ້ທຸກຄົນ. ໃສ່ຊຸດເຕັມຊຸດເລີຍ ຊິໄປໃສ່ຊຸດໄປສວນເດ້ນີ້. ນີ້ເບຍທຸລຽນ ອັນນີ້ເບຍໜຶ່ງ 300,000 ປາຍພຸ້ນແຫຼະທຸກຄົນ. ຢູ່ນີ້ມັນກໍຊິມີຫຼາຍເນາະ ແຕ່ວ່າເຮົາເລືອກແລ້ວແລ້ວ ເລືອກແລ້ວແລ້ວ ໄດ້ຫຼາຍເບຍເຕີບ. ຕອນນີ້ໄດ້ເບຍລິນຈີກັບເບຍໝາກສົ້ມໂອ ເພາະວ່າມັກກິນສົ້ມ ກໍເລີຍປູກສົ້ມໂອແດ່ ແລ້ວກໍປູກໝາກກະທັນ ເບຍໝາກກະທັນ ແລ້ວກໍມີອີກຢູ່ທ້າຍລົດ. ດຽວເຮົາໄປເບິ່ງນຳກັນຕອນປູກຢູ່ໄຮ່ເນາະ. ດຽວເຮົາໄປເບິ່ງຢູ່ໄຮ່ວ່າມັນຊິມີເບຍຫຍັງແດ່ ໄປເບິ່ງນຳກັນ. ອັນນີ້ເບຍໝາກກະທັນ ໝາກກະທັນໃຫຍ່ບໍ່ແມ່? ໂຕແບບເຂົາຂາຍຢູ່ຕະຫຼາດຫັ້ນລະຫວາ? ອັນນີ້ໄດ້ຈົ່ງໄວ້ ເປັນເບຍກະທັນໃຫຍ່ ມັນຂາຍເປັນໄດ້ 40 ນະ ປະມານ 40 ປີ. ດຽວເຮົາໄປເບິ່ງນຳກັນຢູ່ໄຮ່ເນາະ. ທຸກຄົນ ເບິ່ງແດ່ ໝາກມ່ວງ ໝາກມ່ວງກັບໜ້ານີ້ ເບິ່ງແດ່ ໃຫຍ່ມາກທຸກຄົນ. ແຕ່ວ່າເຮົາກໍຊື້ໄປປູກແລ້ວຮອບໜຶ່ງ ແຕ່ວ່າບໍ່ຮູ້ວ່າມັນຊິໃຫຍ່ສ່ຳນີ້ຫຼືບໍ່. ເບິ່ງແດ່ ໃຫຍ່ອີ່ຫຼີ ລະດັບໂລປາຍ. ຂອງເຈົ້າຂອງຮ້ານ ລາວເຫັນມັນໃຫຍ່ຫຼາຍ ລາວກໍເລີຍຂໍຈັບ. ໂອ້ຍ ລະມຸດອອກດອກແລ້ວ. ເບຍລະມຸດເທົ່າໃດເດ? ໂອ້ ໂອ້ຍ ງາມອີ່ຫຼີເບຍນີ້. ງາມບໍ່ເບຍນີ້? ລະມຸດກໍສວຍ ແລ້ວກັບພັດນັ້ນນະ ໜ່ວຍຍາວໆ ຕົວໃຫຍ່ໆ ນະ. ຕົວນີ້ໜ່ວຍອີ່ຫຍັງຊັ້ນນີ້? ຕົວຍາວ ໆ ລະມຸດ ລະມຸດມົນບໍ່ຕົວນີ້? ມັນມີຕົວມົນຕ່າງຫາກ ແລ້ວຈະໃຫ້ຄອບຄົວເຂົາມາເລືອກ ມາເບິ່ງໃຫ້. ມີຕົວມົນກັບຕົວຍາວ. ທຸກຄົນ ເບຍໝາກລະມຸດ ເບຍລະແສນ ນີ້. ໂອ້ຍ ລົງບໍ່ໄດ້. ຫຼັງຈາກທີ່ວ່າເຮົາເລືອກຊື້ເບຍໃໝ່ແລ້ວຄົບຖ້ວນແລ້ວເນາະພີ່ນ້ອງ ເຮົາກະເດີນທາງໄປສວນເລີຍ. ອັນນີ້ແມ່ນທາງໄປສວນເນາະ ສວນຫັ້ນຢູ່ຫຼັກ 21 ພີ່ນ້ອງ ກະບໍ່ໄກປານໃດ ຈາກເຮືອນຫາສວນກະປະມານ 9 ຫຼັກ. ຕອນນີ້ບັນຍາກາດດີດີພີ່ນ້ອງເອີຍ ຝົນຕົກເບິດຄືນ ມື້ຄືນນີ້. ມັນກະເປັນເນື່ອງໃນໂອກາດວັນທີ 1 ສາກົນ ວັນເດັກນ້ອຍສາກົນແດ່ເນາະພີ່ນ້ອງ ແລະກະຝົນກະຕົກລິນໄດ້ແບບວ່າເໝາະເຈາະທີ່ສຸດເລີຍ. ເຮົາກະພາກັນເລືອກເບຍໃໝ່ໄປປູກ ໃນລະຫວ່າງທາງພີ່ນ້ອງເອີຍ ບັນຍາກາດກະດີເນາະ. ຍາມນີ້ນີ້ຄົນກະຊິຂາຍໝາກໄມ້ໝາກຕອກນຳແຄມທາງຫຼາຍໆໃດ໋ ບໍ່ວ່າຊິເປັນໝາກຖົ່ວລຽນ ໝາກເງາະ ໝາກລຳໄຍ ໝາກນັດເນາະ ເຂດນີ້ມີຫຼາຍ. ຊ່ວງນີ້ມັນຈະອຸດົມສົມບູນພີ່ນ້ອງເອີຍ ຂອງຢູ່ຂອງກິນກໍບໍ່ອຶດບໍ່ຢາກເນາະ. ຜູ້ໃດຢາກມາຫຼິ້ນມາທ່ຽວເຂດຈຳປາສັກກໍມາໄດ້ເດີ ຊ່ວງນີ້ຂອງກິນຫຼາຍເນາະ ບໍ່ວ່າຊິເປັນໝາກໄມ້ໝາກຕອກ ຜັກໝີ່ຊີຊອມ ເຫັດອີ່ຫຍັງກໍອອກຫຼາຍໆເດີ ຊ່ວງນີ້ເດີ. ແລະແລ້ວເຮົາກໍມາຮອດສວນທຸກຄົນ ຕອນນີ້ກໍພາກັນຖືເບຍໃໝ່ລົງແຕ່ລົດ ຄົນລະເບຍສອງເບຍເນາະ ຍ່າງລົງມາໄຮ່. ຢູ່ໄຮ່ກໍຈະປູກມັນຕົ້ນພີ່ນ້ອງ ປີກາຍນີ້ກໍປູກມັນຕົ້ນ ມັນຕົ້ນເກີດງາມໆ ແຕ່ວ່າຫົວບໍ່ໃຫຍ່ເນາະ ຢູ່ນີ້ດິນມັນບໍ່ຄ່ອຍງາມ ລຳມັນກໍບໍ່ໃຫຍ່. ນີ້ເຮົາກໍຖືມາແລ້ວ ດຽວມາເບິ່ງນຳກັນເນາະວ່າມັນມີຕົ້ນອີ່ຫຍັງແດ່. ນີ້ຈະມີຕົ້ນໝາກສົ້ມໂອ ຕົ້ນລິນຈີ ຕົ້ນໝາກກະທັນ ແລ້ວກໍຕົ້ນໝາກໄຟ ແລ້ວກໍໝາກຊົມພູເນາະ. ກໍຖືໄປປູກຢູ່ເບື້ອງພຸ້ນແຫຼະ ເບື້ອງນີ້ເຮົາບໍ່ທັນໄດ້ປູກເນາະ ເພາະວ່າໄວ້ຈັດປູກໝາກໄມ້ກິນໝາກຢູ່ເບື້ອງນັ້ນ ເບື້ອງພຸ້ນ ເບື້ອງສວນຢາງພຸ້ນເນາະ. ທຸກຄົນ ມື້ນີ້ເຮົາມາກັນສີ່ຄົນ ແລ້ວເຮົາຊິໃຫ້ປູກເບິດສີ່ຄົນເນາະ ແຕ່ລະຄົນຈະຕ້ອງໄດ້ປູກຄົນລະຕົ້ນ ຄົນລະຕົ້ນ ຄົນລະສອງຕົ້ນ ເພາະວ່າຕົ້ນໄມ້ມັນເຫຼືອເນາະ. ໂອ້ຍ ຫຼົງເອົາອັນນັ້ນມາເວີຍ ຫຼົງເອົາປຸຍຮອງພື້ນມາເນາະ ຊື້ປຸຍຮອງພື້ນ ຫຼົງພີ່ນ້ອງເອີຍ ຫຼົງເອົາປຸຍຮອງພື້ນມາ. ຊື້ມັນ ເຂົາມີແບ່ງຂາຍໂລໜຶ່ງ. ມາທາງນີ້ຄ່ະ ມາດູຕອນຊັ້ນປົງເນີ້ຍ ມັນບັງໜ້າ ມັນຈະເກີດເປັນລູກອະໄລອະ? ອັນນ່າເບິ່ງເດີ ອັນນ່າກໍປູກຄືກັນເດີລູກເດີ ເຫັນບໍ່? ໂດຍ. ອັນນີ້ຂ້ອຍປູກກົກໝາກໄຟເດີ. ນີ້ກົກໝາກໄຟທີ່ฉัນປູກ ອອກຕິລະນະ ຈັກໜ່ອຍ. ເຮົາຈະແບ່ງກັນປູກຄົນລະຕົ້ນສອງຕົ້ນເນາະພີ່ນ້ອງ ເພື່ອວ່າທົດສອບສີມືວ່າຜູ້ໃດຊິປູກມາກກວ່າກັນ ວ່າຕາມຄວາມເຊື່ອ ອັນຄາວພໍ່ຄາວແມ່ເນາະ ວ່າຜູ້ໃດມືເຢັນນີ້ປູກໝາກໄມ້ເປັນໝາກດີເດ້ພີ່ນ້ອງ. ແລະເຮົາກໍເລີຍແບ່ງກັນປູກເນາະ ໄວກໍປູກກົກໝາກໄຟກົກໜຶ່ງ ແລະມື້ນີ້ກໍໃຫ້ກຸກໄກ່ປູກກົກໝາກໄຟອີກກົກໜຶ່ງເນາະ ແລ້ວກໍຢາຍໃຫ້ກັນປູກ. ຫຼັງຈາກກຸກໄກ່ປູກກົກບັກໄຟກົກນີ້ແລ້ວ ແລ້ວເຮົາກໍກຽມໄປປູກຕົ້ນຕໍ່ໄປເລີຍ. ພໍ່ອັນນາລາວກໍເຮັດໜ້າທີ່ເປັນຄົນຂຸດຂຸມໃຫ້ປູກເນາະ ແລະ ລາວເອງກໍປູກຄືກັນ ແຕ່ວ່າຍັງບໍ່ທັນໄດ້ປູກ ໃຫ້ເດັກໆພາກັນປູກກ່ອນເນາະ. ຕອນນີ້ກໍຊິໃຫ້ອັນນາເປັນຄົນປູກຕົ້ນໝາກສົ້ມໂອນັ້ນເອງ. ກໍຊິປູກໝາກສົ້ມໂອ ເພາະວ່າໄວກໍມັກກິນໝາກສົ້ມໂອແດ່ເນາະ ແຕ່ວ່າລອງປູກກ່ອນຕົ້ນໜຶ່ງ ແລ້ວປີໜ້າແລ້ວຊິເອົາມາປູກອີກຕົ້ນໜຶ່ງ ຖ້າວ່າມັນບໍ່ຕາຍເນາະ. ມື້ນີ້ຮູ້ສຶກວ່າອັນນາມ່ວນ ມ່ວນ ເພິ່ນມ່ວນຫຼາຍພີ່ນ້ອງເອີຍ. ເວລາມາສວນເບິ່ງຕິນີ້ ປູກຕົ້ນໄມ້ມືດຳເບິດ ແລະ ຕົ້ນຕໍ່ໄປກໍຄືຕົ້ນໝາກຊົມພູເນາະພີ່ນ້ອງ. ຕົ້ນໝາກຊົມພູນີ້ກໍຫົວໜ້າຂ້ອຍກໍລົງມືປູກເອງເນາະ. ໂຕນີ້ເພິ່ນວ່າເພິ່ນຂໍປູກເອງເນາະ ເພື່ອວ່າມັນຊິເປັນໝາກເນາະ. ອັນນີ້ຫົວໜ້າຂ້ອຍນີ້ກໍ ເພິ່ນກໍເປັນຄົນທີ່ວ່າປູກຕົ້ນໄມ້ນີ້ເປັນໝາກດີເດ້ພີ່ນ້ອງ ເພາະວ່າຊື້ເມືອປູກຢູ່ບ້ານຫຼາຍໆຕົ້ນເນາະ. ໂອ້ ພິສູດໃຫ້ເຫັນແລ້ວວ່າປີນີ້ດົກແຮງອີ່ຫຼີຫຼໍເນາະ. ອັນນາກໍຊ່ອຍພໍ່ຢູ່ບໍ່ວ່າງນີ້ ມ່ວນແຮງ ເວລາປູກແຕ່ລະຕົ້ນວ່າໂຊສີມືຂະໜາດເລີຍ. ຕໍ່ຈາກຕົ້ນຊົມພູກໍຈະເປັນຕົ້ນໝາກລິນຈີ່ພີ່ນ້ອງ. ໂຕນີ້ເຮົາກໍເອົາມາປູກຕົ້ນໜຶ່ງເນາະ. ໂຕນີ້ໃຫ້ນາງອັນນາເປັນຄົນປູກ. ໂອ້ ໂອເຄ ມ່ວນຫຼາຍເພິ່ນວ່າ. ທີ່ເຫຼືອກໍຈະເປັນຕົ້ນອັນນັ້ນເນາະພີ່ນ້ອງ ຕົ້ນໝາກກະທັນ. ໝາກກະທັນນີ້ຈະເປັນໝາກກະທັນສາຍພັນທີ່ວ່າໝາກໃຫຍ່ທີ່ເຂົາປູກ ທີ່ເຂົາເຈົ້າຂາຍຕາມທ້ອງຕະຫຼາດເປັນໜ່ວຍໃຫຍ່ໆຫັ້ນເດ້ພີ່ນ້ອງ. ອັນນີ້ໄວມັກກິນເນາະ ໄວກໍເລີຍລອງເອົາມາປູກເບິ່ງ ເພາະວ່າມັນກໍລາຄາບໍ່ແພງແດ່ ຕົ້ນໜຶ່ງ 35,000 ພີ່ນ້ອງ. ໄວກໍເລີຍຈັດໄປສອງຕົ້ນຊະ. ຫຼັງຈາກປູກແລ້ວ ເຮົາກໍໃຫ້ອັນນາພາກັນມາເບິ່ງວ່າມີຈັກຕົ້ນເນາະ. ສາມຕົ້ນໝາກລິນຈີ່ ສີ່ຕົ້ນໝາກອີ່ຫຍັງວະ ໝາກຊົມພູ ຫ້າຕົ້ນໝາກສົ້ມໂອ ຫົກຕົ້ນໝາກໄຟ ເຈັດຕົ້ນໝາກໄຟ ເພາະປູກໝາກໄຟເຈັດຕົ້ນເນາະ. ເຊິ່ງມື້ນີ້ກໍລວມປູກຕົ້ນໄມ້ທັງໝົດກໍມີຢູ່ເຈັດຕົ້ນນັ້ນເອງເດີທຸກຄົນ.